ສະບາຍດີເນາະ, ຂ້າພະເຈົ້າ ມະນາລົມ ເພັດປາກດີເນາະ, ກອງກາງທີມຊາດລາວຊຸດໃຫຍ່ເນາະ. ກະຮູ້ສຶກດີໃຈຫຼາຍເນາະ ເພາະວ່າເຮົາໄດ້ຫ່າງຫາຍຈາກທີມຊາດໄປກະເກືອບປີເນາະ. ກະດີໃຈທີ່ທາງສະຫະພັນ, ທາງທີມງານສະຕາຟໂຄ້ດໄດ້ເອີ້ນໂຕເຂົ້າມາຕິດອີກຄັ້ງເນາະ, ກະຈະເຮັດຜົນງານໃຫ້ດີທີ່ສຸດເນາະ. ໃນການເຂົ້າແຄ້ມໃນຄັ້ງນີ້ເນາະ ຖືວ່າການຝຶກຊ້ອມນີ້ຖືວ່າໂອເຄເນາະ, ເພາະວ່າພວກເຮົາຈະເນັ້ນພະລະກຳລັງ ແລະກະເຕັກນິກຕ່າງໆເນາະ, ເພາະວ່າເຮົາຈະມີລາຍການໃນທ້າຍປີນີ້ເນາະ. ຄືດັ່ງທີ່ທຸກຄົນຮູ້ເນາະ ເພາະວ່າໃນສາຍເຮົາມີທີມທີ່ແຂງແກ່ງເກືອບໝົດທຸກທີມເນາະ, ເຮົາຕ້ອງມີຄວາມພ້ອມ ຄວາມຟິດທີ່ດີ ເພື່ອໄປສູ້ກັບເຂົາເນາະ. ຄືເຮົາມາເກັບໂຕຢູ່ທີ່ກິເລມາເລເນາະ ກະເກືອບ 2 ອາທິດເນາະ, ຖືວ່າບັນຍາກາດຢູ່ນີ້ກະຖືວ່າດີຫຼາຍ, ຖືວ່າລວມໄປເຖິງບັນຍາກາດພາຍໃນທີມເນາະ ກະຖືວ່າມີຄວາມພ້ອມ ມີຄວາມພ້ອມໃນການຝຶກຊ້ອມຕາມແຜນທີ່ໂຄ້ດໄດ້ວາງອອກມາເນາະ. ຖືວ່າສະພາບແວດລ້ອມຕ່າງໆຢູ່ນີ້ຖືວ່າດີເນາະ, ບໍ່ວ່າຈະເປັນເລື່ອງອາຫານການກິນ ຫຍັງທີ່ຢູ່ອາໄສ ບ່ອນພັກ ຖືວ່າເດີ່ນຖືວ່າດີເນາະ. ຄືເປົ້າໝາຍຂອງຕົວເອງເນາະ ໃນການມາເກັບໂຕຄັ້ງນີ້ເນາະ ເຮົາໄດ້ມີການອຸ່ນເຄື່ອງຫຼາຍໆແມັດເນາະ, ເຮົາຈະເກັບກ່ຽວເອົາປະສົບການຈາກທີມຕ່າງໆ ບໍ່ວ່າຈະເປັນໄທລີກ 1 ໄທລີກ 2 ໄທລີກ 3 ເນາະ ເພື່ອກັບໄປພັດທະນາຕົວເອງ ແລະ ສ້າງຜົນງານທີ່ດີໃຫ້ກັບລາຍການໃນທ້າຍປີນີ້. ຖືວ່າເຮົາມາຮ່ວມງານກັບໂຄ້ດຄົນໃໝ່ນີ້ ກໍຖືວ່າໄດ້ຫຼາຍໆຢ່າງເນາະ, ບໍ່ວ່າຈະເປັນເຕັກນິກແທັກຕິກຕ່າງໆ ທີ່ເພິ່ນໄດ້ບອກ ໄດ້ແນະນຳ ທີ່ເຮົາບໍ່ເຄີຍຮຽນຮູ້ມາເນາະ. ບໍ່ວ່າຈະເປັນການເຄື່ອນທີ່, ການສົ່ງບານ, ການຮັບບານ, ຈັງຫວະຕ່າງໆນະ, ຖືວ່າເຮົາມີຄວາມ ເວົ້າງ່າຍກໍມີຄວາມຍືດຫຍຸ່ນກວ່າເກົ່າເນາະ, ບໍ່ວ່າຈະເປັນການສົ່ງ, ການຄອນໂທນບານຫຍັງນະ. ຖືວ່າໂຄ້ດທີມຊຸດນີ້ຖືວ່າເພິ່ນເປັນໂຄ້ດທີ່ຈິງຈັງ ຈິງຈັງ ຈິງໃຈກັບນັກເຕະເນາະ, ແຕ່ວ່າຖືວ່າເພິ່ນຊ້ອມເຕັກນິກຕ່າງໆ ທີ່ເພິ່ນຊ້ອມຖືວ່າດີຫຼາຍເນາະ ໂຄ້ດຊຸດນີ້ເນາະ, ເພາະວ່າເພິ່ນ ຄືເຮົາເຫັນມາແຫຼະ ເພິ່ນສ້າງລຸ້ນນ້ອຍ ຖືວ່າຜົນງານເພິ່ນໂດດເດັ່ນຫຼາຍ ແລະ ເພິ່ນຈະພັດທະນາຊຸດໃຫຍ່ເຮົາໃຫ້ເປັນໄປຕາມເປົ້າທີ່ເພິ່ນຕ້ອງການເນາະ. ຢາກຝາກເຖິງແຟນບານທຸກຄົນເນາະ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດເນາະ, ຄືໃນທ້າຍປີນີ້ເຮົາຈະມີການແຂ່ງຂັນອັນ ມິດຊູບິຊິຄັບເນາະ, ຢາກໃຫ້ ຄືນັດທຳອິດເຮົາຈະແຂ່ງໃນບ້ານເນາະ ພົບກັບທີມຊາດຫວຽດນາມເນາະ, ຢາກໃຫ້ແຟນບານທຸກຄົນເຂົ້າໄປຊົມໄປເຊຍພວກເຮົາຫຼາຍໆ ເພື່ອເປັນກຳລັງໃຈໃຫ້ກັບນັກເຕະຂອງພວກເຮົານະ. ຂໍຂອບໃຈ.